ນີ້ຄືເສັ້ນທາງເນາະ ຢູ່ໃນ ສປປ ລາວ ສົມກັບຄຳວ່າຄ່ອຍເປັນຄ່ອຍໄປເນາະ. ບັນດາການນຳຂັ້ນສູງນີ້ ທີ່ເພິ່ນອອກມາປາໄສນີ້ ເພິ່ນມັກຊິເວົ້າວ່າຄ່ອຍເປັນຄ່ອຍໄປ. ປະເທດລາວນີ້ກຳລັງພັດທະນາ ກຳລັງໄດ້ 70 ປີ 50 ປີ ບໍ່ຄືປະເທດໄທ ປະເທດໄທນີ້ 200 ກວ່າປີແລ້ວ ວ່າຊັ້ນເນາະ. ຊິເປັນຈັ່ງໃດ ໄປເບິ່ງກັນ. ກາບສະບາຍດີ ແລະກະສະຫວັດດີ FC ທັງຝັ່ງໄທ ແລະກະຝັ່ງລາວເນາະ ຂະນ້ອຍເນາະ. ວະລີທີ່ຮິດທີ່ສຸດໃນບັນດາການນຳ ແລະກະໃນບັນດາມະນຸດຖ້ຳ ມັກຊິເວົ້າວ່າຄ່ອຍເປັນຄ່ອຍໄປ ກໍຄືຄ່ອຍໆພັດທະນາ. ບ້ານເຮົາເປັນປະເທດກຳລັງປົດປ່ອຍໃໝ່ ປະເທດທີ່ບໍ່ມີທະເລ. ແຕ່ຄວາມເປັນຈິງແລ້ວເປັນຈັ່ງໃດພີ່ນ້ອງ? ຊີວິດປາກທ້ອງຂອງປະຊາຊົນຄ່ອຍເປັນຄ່ອຍໄປບໍ່? ລົດ ເບິ່ງລົດເນີ້ຍ ລົດນີ້ຍັງຄັນໃໝ່ໆເລີຍ ບໍ່ສົມກັບຖະໜົນເລີຍ ລົດນີ້ ຫຼືວ່າຖະໜົນບໍ່ສົມກັບລົດເລີຍ. ຄືປະຊາຊົນນີ້ເຂົາພັດທະນາຕາມໂລກທີ່ມັນທັນສະໄໝຂຶ້ນ ຕາມໂລກາພິວັດ. ປະຊາຊົນກໍເລີ່ມມີລົດ ມີບ້ານ ມີເຮືອນແລ້ວເນາະ. ຄືມັນບໍ່ສາມາດທີ່ຈະໃຊ້ເປັນຂໍ້ອ້າງໄດ້ວ່າປະເທດລາວກຳລັງປົດປ່ອຍ ເພາະວ່າໂລກນີ້ເຂົາພັດທະນານີ້ ເຂົາໃຫ້ສິດເທົ່າກັນໃນການເຂົ້າເຖິງເທັກໂນໂລຢີເນາະ. ໃນສະຕະວັດທີ 21 ນີ້ ຫຼືວ່າສະຕະວັດທີ 20 ນີ້ ມີອິນເຕີເນັດກໍມີພ້ອມກັນເນາະ. ບໍ່ໄດ້ນອກເໜືອໄປໃສ ເຖິງແມ່ນວ່າລາວກຳລັງຊິປົດປ່ອຍກໍຢ່າ ອິນເຕີເນັດກຳລັງມີບໍ່ພໍ 50-60 ປີນີ້ເອງເນາະ. ໂທລະສັບມືຖື ລົດ ອີ່ຫຍັງ ເຄື່ອງມືເທັກໂນໂລຢີນີ້ ກຳລັງມີໃນສະຕະວັດໃໝ່ນີ້ເອງເນາະ ໃນໂລກາພິວັດທີ່ມັນພ້ອມກັນເລີຍ. ເຖິງແມ່ນວ່າປະເທດອື່ນທີ່ເຂົາບໍ່ໄດ້ຖືກການຍຶດຄອງ ຍົກຕົວຢ່າງປະເທດໄທ ຄືປະເທດໄທເປັນປະເທດທີ່ບໍ່ໄດ້ຕົກເປັນຫົວເມືອງຂຶ້ນຂອງໃຜ ໄດ້ປະມານ 200 ປີ ບໍ່ເຄີຍເປັນຫົວເມືອງຂຶ້ນຂອງຊາດໃດ ເປັນເອກະລາດຂອງຕົວເອງມາຕະຫຼອດເນາະ ນັບຕັ້ງແຕ່ສະໄໝພະເຈົ້າຕາກສິນມະຫາລາດກອບກູ້ເອກະລາດໄດ້ ນັບຕັ້ງແຕ່ນັ້ນມາ. ປະເທດໄທບໍ່ເຄີຍເປັນຫົວເມືອງຂຶ້ນຂອງໃຜ ແຕ່ບໍ່ໄດ້ໝາຍຄວາມວ່າເນາະ ປະເທດໄທນີ້ຊິຢູ່ເໜືອກົດເກນໃນໂລກໂລກາພິວັດນີ້ ຄືມັນທໍ່ໆກັນໃນສະຕະວັດທີ 20 ທີ 21 ມັນເລີ່ມພັດທະນາພ້ອມກັນແລ້ວເນາະ. ເພາະສະນັ້ນແລ້ວ ໃຫ້ເລີ່ມນັບໃນຍຸກສະຕະວັດທີ່ມັນເຟື່ອງຟູ ທີ່ມັນເປັນໂລກໂລກາພິວັດເນາະ. ເລີ່ມໄປເລີຍ ໃນປີພັນເທົ່າໃດ ເລີ່ມມີອິນເຕີເນັດນະ ປີ 1900 ເທົ່າໃດ ເລີ່ມມີອິນເຕີເນັດ ກໍນັບມາ ກໍບໍ່ຕ່າງກັນເນາະ. ບໍ່ໄດ້ນັບແລ້ວ ສະໄໝທີ່ບໍ່ທັນໄດ້ມີໂລກາພິວັດ ບໍ່ໄດ້ນັບແລ້ວ ໃຫ້ນັບແຕ່ສະໄໝທີ່ຫຼັງສົງຄາມໂລກຄັ້ງທີສອງ ຫຼັງສົງຄາມໂລກຄັ້ງທີສອງ ຫຼືວ່າຫຼັງສົງຄາມເຢັນກາງເມືອງເນີ້ຍ ລັດຖະບານລາວນີ້ກໍ່ຕັ້ງປະເທດໃໝ່ ກໍຄືເລີ່ມຕົ້ນເທົ່າກັນເບິດເລີຍ ປະເທດອື່ນເຂົາກໍເລີ່ມພ້ອມກັນເບິດເລີຍ. ເລີ່ມມີເຄື່ອງມື ເລີ່ມມີອຸດສາຫະກຳພ້ອມກັນເບິດເລີຍ. ເພາະສະນັ້ນແລ້ວ ຊິເອົາມາເປັນຂໍ້ອ້າງວ່າເຄີຍເປັນຫົວເມືອງຂຶ້ນຂອງເຂົາ ທັງທີ່ວ່າໂລກບໍ່ທັນໄດ້ເຖິງຈຸດທີ່ຮອດໃນສະໄໝທີ່ມັນພັດທະນາ ອ້າງບໍ່ໄດ້ແລ້ວ. ແລ້ວກະອີກປະການໜຶ່ງ ປະຊາຊົນນີ້ບໍ່ໄດ້ຖ້າເດ້. ພວກຜູ້ນຳບອກວ່າຄ່ອຍເປັນຄ່ອຍໄປໄດ້ ເພາະວ່າພວກເພິ່ນບໍ່ມີໜີ້ບໍ່ມີສິນຄືປະຊາຊົນທົ່ວໄປ. ປະຊາຊົນມີໜີ້ມີສິນ ມີທຸລະກິດ ມີອີ່ຫຍັງກໍແລ້ວແຕ່ທີ່ເຂົາຕ້ອງຈັດການເນາະ. ມີລົດມີຫຍັງ ຖະໜົນຫົນທາງ ເຂົາໄປມາຫາສູ່ ມັນກໍຕ້ອງວ່ອງໄວ ມັນກໍຕ້ອງພັດທະນາ ເພື່ອວ່າການທຳມາຫາກິນ ການສ້າງເສດຖະກິດຂອງເຂົານີ້ມັນງ່າຍຂຶ້ນ ມັນດີຂຶ້ນເນາະ ໃນຍຸກໂລກາພິວັດ ໃນຍຸກແຫ່ງການພັດທະນາ. ເພາະສະນັ້ນແລ້ວເນີ້ຍ ຊິບອກວ່າຄ່ອຍເປັນຄ່ອຍໄປບໍ່ໄດ້ແລ້ວ. ເບິ່ງລົດ ໃຫ້ເບິ່ງລົດເລີຍວ່າ ເຂົາມີລົດລຸ້ນໃໝ່ເນາະ ປະຊາຊົນເລີ່ມມີເງິນ ມີການເຂົ້າເຖິງອິນເຕີເນັດ ມີການເຂົ້າເຖິງເທັກໂນໂລຢີ ມີການເຂົ້າເຖິງສິນຄ້າໃໝ່ໆ ມີການນຳເຂົ້າ ເປັນໂລກແຫ່ງອຸດສາຫະກຳສະໄໝໃໝ່ຮຽບຮ້ອຍ ພ້ອມກັນເທົ່າທຽມກັນເລີຍ. ບໍ່ມີປະເທດໃດເຂົາຫ້າມວ່າ ຫ້າມປະເທດລາວນີ້ຫ້າມໃຊ້ເດີ ເທັກໂນໂລຢີສະໄໝໃໝ່ ອິນເຕີເນັດຫ້າມໃຊ້ ມືຖືຫ້າມໃຊ້ ກໍບໍ່ ແມ່ນບໍ່ລະ? ເພາະສະນັ້ນແລ້ວ ຊິອ້າງວ່າປະເທດລາວກຳລັງປົດປ່ອຍນີ້ ບໍ່ກ່ຽວແລ້ວ ເພາະວ່າມັນເປັນຊ່ວງທີ່ເລີ່ມຕົ້ນພ້ອມກັນໃນສະໄໝໂລກາພິວັດແຫ່ງສະຕະວັດທີ 20 ທີ 21 ນະ. ອ້າງບໍ່ຂຶ້ນ. ບອກໄດ້ເລີຍວ່າອ້າງບໍ່ຂຶ້ນເນາະ. ຊີວິດປາກທ້ອງຂອງປະຊາຊົນລາວນີ້ ເຂົາຖ້າບໍ່ໄດ້ເດີພີ່ນ້ອງເດີ. ເຂົາຖ້າພວກບັນດາການນຳ ເຂົາຖ້າພວກມະນຸດຖ້ຳບໍ່ໄດ້. ເຂົາໃຫ້ຊີວິດຄອບຄົວ ໃຫ້ລູກໃຫ້ເຕົ້າຂອງເຂົາພັດທະນາ ມີຄອບມີຄົວ ເປັນຝັ່ງເປັນຝາ ໃຫ້ຊະຕາຊີວິດ ໃຫ້ຊີວິດຄອບຄົວດີຂຶ້ນ. ເຂົາບໍ່ຖ້າ ເຂົາບໍ່ຖ້າໃຫ້ຄ່ອຍເປັນຄ່ອຍໄປ ດັ່ງທີ່ພວກທີ່ມັນບໍ່ມີໜີ້ບໍ່ມີສິນ ດັ່ງທີ່ພວກທີ່ມັນນັ່ງຢູ່ໃນຫ້ອງແອຊື່ໆ ມັນກໍໄດ້ເງິນເນາະ. ເຊັນໜັງສືສຳປະທານຊື່ໆ ມັນກໍໄດ້ເງິນເນາະ. ແຕ່ວ່າຊີວິດປະຊາຊົນ ເຂົາມີບ້ານ ມີລົດ ມີເຮືອນ ມີຊານທີ່ຕ້ອງຈັດການ ເຂົາບໍ່ຖ້າແລ້ວ. ຊິໃຫ້ເຂົາຄ່ອຍເປັນຄ່ອຍໄປ ມັນເປັນໄປບໍ່ໄດ້. ຈັ່ງໃດມັນກໍເປັນໄປບໍ່ໄດ້ເນາະ. ເພາະສະນັ້ນແລ້ວ ຄຳວ່າຄ່ອຍເປັນຄ່ອຍໄປເນີ້ຍ ໃຫ້ຢຸດໃຊ້ແລ້ວ ເພາະວ່າມັນເປັນຂໍ້ອ້າງທີ່ອ້າງບໍ່ຂຶ້ນ ມັນເປັນຂໍ້ອ້າງທີ່ອ້າງນ້ຳຂຸ່ນໆເນາະ. ເຖິງແມ່ນວ່າຊິປົດປ່ອຍໄດ້ 50 ປີກໍຢ່າ ແຕ່ວ່າໂລກໂລກາພິວັດເຂົາໃຫ້ສິດເທົ່າກັນ ບໍ່ວ່າຊິເປັນປະເທດໄທ ປະເທດລາວ ປະເທດທີ່ມັນຈະເລີນກວ່າ ຫຼືວ່າໄດ້ຮັບເອກະລາດ ຫຼືແມ້ແຕ່ປະເທດໄທທີ່ບໍ່ເຄີຍຕົກເປັນຫົວເມືອງຂຶ້ນນີ້ ກະໄດ້ຮັບສິດເນາະ ໃນການເຂົ້າເຖິງທໍ່ກັນເນາະ. UN ເຂົາກໍບໍ່ໄດ້ຫ້າມວ່າຫ້າມປະເທດລາວເຂົ້າເຖິງເນາະ ອິນເຕີເນັດ ຫ້າມເຂົ້າເຖິງເທັກໂນໂລຢີສະໄໝໃໝ່ UN ກໍບໍ່ເຄີຍຫ້າມເນາະ. ປະເທດລາວໄດ້ສິດເທົ່າທຽມກັນໃນການໃຊ້ເທັກໂນໂລຢີສະໄໝໃໝ່ ໃນສະຕະວັດທີ 20 ທີ 21 ແຕ່ວ່າເປັນຈັ່ງໃດ? ມີຄືກັນ ເລີ່ມນັບໜຶ່ງພ້ອມກັນ ແຕ່ໃຊ້ມາເປັນຂໍ້ອ້າງ 50 ປີເນາະ ທັງທີ່ວ່າມັນກະທໍ່ໆກັນ ເວລາທໍ່ກັນເນາະ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນ ສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ.